ບາຍດີ ສະບາຍດີ. ມື້ນີ້ຈະມາສອນວິທີບາຍພາສຊິມ iPhone 6s ເຖິງ iPhone X ເນາະ. ໂຕນີ້ຈະເປັນ iPhone X ເນາະ ຕິດຢູ່ໜ້າ iPhone ທີ່ວ່າບໍ່ພ້ອມໃຊ້ງານເນາະ ແລະ ຕິດຢູ່ໜ້າລະຫັດ ຫຼືວ່າບໍ່ໃຫ້ໃຊ້ iPhone ກໍສາມາດປົດໄດ້ຄືກັນເນາະ. ກ່ອນອື່ນໃຫ້ເຮົາເຂົ້າໄປທີ່ຕົວໂປຣແກຣມ Unlock Tool ສ່ວນນີ້ມັນເຂົ້າແລ້ວເນາະ. ຫຼັງຈາກເປີດໂປຣແກຣມຕົວ Unlock Tool ມາ ໃຫ້ເຮົາເລືອກໄປທີ່ຕົວ Apple ນີ້ເນາະ ແລ້ວກໍກົດ I understand ນີ້. ໃຫ້ເຮົາເຂົ້າໄປທີ່ RAM disk ແລ້ວເຂົ້າໄປ PWNDFU ນີ້ເນາະ ຄລິກເຂົ້າໄປ ແລ້ວກໍເລືອກຕົວ UL Tool ນີ້ເນາະ. ຫຼັງຈາກທີ່ກົດທີ່ຕົວ UL Tool ນີ້ແລ້ວ ໃຫ້ເຮົາໄປເປີດຕົວ Unlock Tool ເນາະ ເປີດຕົວ Unlock Tool 3U Tool 3U Tool ຂຶ້ນມາ ແລ້ວຂັ້ນຕອນນີ້ແມ່ນໃຫ້ເຮົາເອົາສາຍສຽບຄອມ ແລ້ວກະປິດເຄື່ອງຕົວ iPhone ນີ້ໃຫ້ສະໜິດເນາະ ແລ້ວກະລົດສຽງກັບ power ຈຶ້ງ 4 ວິນາທີ ແລ້ວກົດປົດຕົວ power ແລ້ວກະຈຶ້ງຕົວລົດສຽງຄືເກົ່າຫັ້ນເນາະ. ຕົວນີ້ແມ່ນເຮົາຈະປິດເຄື່ອງກ່ອນເນາະ ຕົວນີ້ເນາະ. ຫຼັງຈາກທີ່ປິດເຄື່ອງສະໜິດແລ້ວ ໃຫ້ກົດຕົວລົດສຽງກັບຕົວ power ສຽບສາຍ ໜຶ່ງ ສອງ ສາມ ສີ່ ໂອເຄ ຫຼັງຈາກທີ່ເຮົາເຫັນວ່າມັນຕິດ DFU mode ແລ້ວເນາະ ຢູ່ທາງຕົວ Unlock Tool ມັນຈະແລ່ນເນາະ ໃຫ້ເຮົາຊະລໍຖ້າ. ຂັ້ນຕອນນີ້ແມ່ນໃຫ້ເຮົາລໍຖ້າໃຫ້ມັນ install driver ຕົວນີ້ໃຫ້ແລ້ວເນາະ. ໂອເຄ ຫຼັງຈາກທີ່ install drive ຕົວນີ້ແລ້ວລະ ໃຫ້ເຮົາເຂົ້າໄປເລືອກ boot RAM disk ເນາະ. ຖ້າຂອງໃຜຍັງບໍ່ມີແມ່ນໃຫ້ເຂົ້າໄປໂຫຼດຕົວ boot RAM disk ຕົວນີ້ເລີຍເນາະ. ຄລິກຕົວນີ້ເຂົ້າໄປ. ອໍ ໂຫຼດຕົວດາວໂຫຼດນີ້ເນາະ. ຄລິກຕົວນີ້ເຂົ້າໄປ. ແລ້ວມັນຈະເດັ້ງຂຶ້ນມາໜ້ານີ້ເນາະ ໃຫ້ເຮົາສາມາດເລືອກວ່າເຮົາຈະໂຫຼດທາງ Google Drive ຫຼືວ່າ MediaFire ເນາະ ຫຼືວ່າ Mega ກໍໄດ້. ສົມມຸດເຮົາເລືອກຕົວ Mega ນີ້ ເຮົາກໍຄລິກເຂົ້າໄປເນາະ. ຫຼັງຈາກນັ້ນໃຫ້ເຮົາກົດເຊບເລີຍເນາະ. ສ່ວນຕົວຂອງຂ້ອຍແມ່ນໂຫຼດແລ້ວເນາະ. ແລ້ວເຮົາ ຫຼັງຈາກທີ່ເຮົາໂຫຼດແລ້ວ ເຮົາໄປໄວ້ຢູ່ຊ່ອງ C ແລ້ວມັນຈະມີໃຫ້ເຮົາເລືອກຕົວນີ້ເນາະ. ຕົວນີ້ເປັນ iPhone X ໃຫ້ເຮົາເລື່ອນລົງມາເປັນ iPhone X ເນາະ. ດຽວຈະເລືອກເປັນໂຕ iPhone X ຕົວນີ້ກໍໄດ້ ຕົວ New iPhone X 8 X ເວີຊັນ 16 ນີ້ເນາະ. ຄລິກເຂົ້າໄປ ແລ້ວ boot RAM disk ເລີຍເນາະ. ສ່ວນຂັ້ນຕອນທີ່ ຈັ່ງໃດມັນເດັ້ງມາຮອດ 20% ນີ້ ໃຫ້ເຮົາກົດປຸ່ມ power ເທື່ອໜຶ່ງເນາະ ແລ້ວມັນຈະບູດເຂົ້າໄປ. ໂອເຄ ຫຼັງຈາກທີ່ແຣມດິສໂຕນີ້ໄດ້ມາແລ້ວ ໃຫ້ເຮົາໄປກົດໂຕ backup passcode ໂຕນີ້. ຖ້າວ່າ backup passcode ແລ້ວ ແມ່ນໃຫ້ເຮົາ factory reset ເລີຍກໍໄດ້ ຫຼືວ່າເຮົາຊິໂຫຼດເວີຊັນໃໝ່ມາລົງໃສ່ກໍໄດ້ເນາະ. ໂອເຄ ທີ່ເຮົາ backup passcode ມັນຈະຢູ່ເຊບເຂົ້າໄປໃສ່ໂຕນີ້ເນາະ ເຮົາສາມາດຄລິກເຂົ້າໄປເບິ່ງໄດ້ເນາະ. ໂອເຄ ມັນຈະເຊບມາໃສ່ໂຕນີ້ເນາະ ຢູ່ໃນຊ່ອງ C Unlock Tool Backup ເນາະ ໂຕ lockdown ເນາະ. ຫຼັງຈາກທີ່ເຮົາ backup passcode ສົມບູນແລ້ວ ໃຫ້ເຮົາກົດ factory reset ໄດ້ເລີຍ. ຫຼັງຈາກທີ່ມັນ reset ແລ້ວ ມັນຈະບູດເອງ ແລ້ວກະຈະລ້າງເຄື່ອງໃຫ້ເຮົາເປັນເຄື່ອງໃໝ່ເລີຍ. ໂຕຂັ້ນຕອນຫຼັກນີ້ແມ່ນໃຫ້ເຮົາພະຍາຍາມເບິ່ງ ຢ່າຂ້າມຂັ້ນຕອນເນາະ, ຖ້າວ່າຂ້າມແລ້ວມັນຈະເຮັດບໍ່ໄດ້ເນາະ, ຕ້ອງໄດ້ເບິ່ງໃຫ້ມັນຕາມຂັ້ນຕອນເນາະ, ມັນຈຶ່ງຕໍ່ເນື່ອງເນາະ. ຂັ້ນຕອນນີ້ແມ່ນເຮົາຖອດສາຍເລີຍກໍໄດ້ເນາະ. ລໍຖ້າໃຫ້ຕົວເຄື່ອງມັນແບັດເຕີຣີເຊັດ ແລ້ວກໍບູດມາ. ຂັ້ນຕອນແບັດເຕີຣີຣີເຊັດກັບໂຕມັນໂຫຼດໂຕຂໍ້ມູນນີ້ ມັນຈະໃຊ້ເວລາໜ້ອຍໜຶ່ງເນາະ. ໂອເຄ ຫຼັງຈາກທີ່ມັນຕິດຢູ່ໜ້ານີ້ເນາະ ມັນຕິດ ຕົວນີ້ມັນຈະຕິດ iCloud ໄຟລ໌ iCloud ຢູ່ແລ້ວເນາະ ໃຫ້ເຮົາກົດປິດເຄື່ອງຄືເກົ່າ. ປິດເຄື່ອງເປັນຕົວເພີ່ມສຽງກັບຕົວ power ຈຶ່ງເນາະ. ໂອເຄ ປິດເຄື່ອງ ແລ້ວເຮົາໄປບູດແຣມດິສໃໝ່ເນາະ ເພື່ອວ່າມັນຈະແບັກອັບຕົວພາສໂຄດກັບຄືນມາເນາະ. ໃຫ້ເຮົາກົດທີ່ຕົວ PWNDF ນີ້ເນາະ ເລືອກທີ່ UL Tool ແລ້ວລົດສຽງກັບ power ຈຶ່ງ 4 ວິນາທີເນາະ ພ້ອມສຽບສາຍເນາະ. ດຽວຖ້າໃຫ້ທີ່ໜ້າຈໍຄອມພິວເຕີໃຫ້ມັນຂຶ້ນໂຕຕິດຕັ້ງໄດຣເວີກ່ອນເນາະ. ໂອເຄ ຂັ້ນຕອນນີ້ແມ່ນເຮົາສຽບແລ້ວເນາະ ລົດສຽງກັບ power ສຽບສາຍ 4 ວິນາທີ ໜຶ່ງ ສອງ ສາມ ສີ່ ປ່ອຍ power ເນາະ. ລໍຖ້າມັນຕິດຕັ້ງໄດຣໃໝ່ຕົວນີ້ເນາະ. ຫຼັງຈາກທີ່ມັນຕິດຕັ້ງແລ້ວ ໃຫ້ເຮົາເຂົ້າໄປບູດແຣມດິສຕົວນີ້ໃໝ່ອີກຮອບ ເພື່ອວ່າຈະແບັກອັບພາສໂຄດກັບຄືນມາ ແລ້ວຈຶ່ງຈະໃຊ້ງານໄດ້ປົກກະຕິເນາະ. ໂອເຄ ຫຼັງຈາກບູດແລ້ວ ໃຫ້ເຮົາກົດທີ່ບູດແຣມດິສຕົວນີ້ເລີຍ. ຈັກໜ້ອຍຮອດໂຕທີ່ວ່າ 20% ໃຫ້ເຮົາກົດປຸ່ມ power ເທື່ອໜຶ່ງຄືເກົ່າເນາະ. ໂອເຄ ເຮົາກົດປຸ່ມ power. ຫຼັງຈາກທີ່ບູດແຣມດິສຕົວນີ້ແລ້ວສົມບູນແລ້ວ ໃຫ້ເຮົາກົດທີ່ Restore Backup ນີ້ເນາະ. ມັນຈະແບັກອັບຂໍ້ມູນທີ່ເຮົາ restore ຕົວຂໍ້ມູນທີ່ເຮົາແບັກອັບຫວ່າງກີ້ແລ້ວເນາະ. ຫຼັງຈາກທີ່ມັນ restore ແລ້ວ ມັນຈະເປີດເຄື່ອງໃຫ້ເຮົາອັດຕະໂນມັດເລີຍເນາະ. ແລ້ວໂທລະສັບເຮົາຈະ ຫຼັງຈາກທີ່ມັນບູດຂຶ້ນມາ ແມ່ນເຮົາກົດໄປຕາມຂັ້ນຕອນເລີຍເນາະ. ໂອເຄ ຫຼັງຈາກທີ່ບູດຂຶ້ນມາແລ້ວ ໃຫ້ເຮົາກົດໄປຕາມຂັ້ນຕອນເລີຍ ເຊັ່ນວ່າ ຕົວນີ້ຈະເລືອກເປັນພາສາອັງກິດ ລາວເລີຍກໍໄດ້ ແລ້ວກໍ continue. ຕົວນີ້ແມ່ນຕ້ອງໃຫ້ເຊື່ອມຕໍ່ Wi-Fi ເນາະ ຄລິກເຊື່ອມຕໍ່ ດຽວຈະໃສ່ລະຫັດກ່ອນເນາະ. ໂອເຄ ຫຼັງຈາກມັນເຊື່ອມຕໍ່ Wi-Fi ແລ້ວ ມັນຈະເດັ້ງມາໜ້ານີ້ ມັນຈະໃຫ້ connect ໄປຕາມຂັ້ນຕອນເລີຍ ແລ້ວກະ continue. ຕົວນີ້ເຮົາບໍ່ໃສ່ກໍໄດ້ ຕົວ Face ID ໃຫ້ later ເລີຍ passcode ກະໃສ່ ບໍ່ໃສ່ເນາະ don't use passcode ຕົວນີ້ກະ don't use don't transfer app ກັບ data ເນາະ ຕົວນີ້ໃຫ້ເຮົາບໍ່ໃສ່ກໍໄດ້ ຕົວ Apple ID ເຮົາຄລິກຕົວ password ນີ້ Set later ເນາະ Don't use ເນາະ Agree Next ກົດ Next ເຂົ້າໄປເລີຍ. ໂອເຄ ຂັ້ນຕອນນີ້ກໍຖືວ່າເຮົາ bypass ໄດ້ແລ້ວເນາະ. ຕົວນີ້ຈະສາມາດໃສ່ຊິມໄດ້. ນີ້ເຮົາຈະລອງໃສ່ຊິມໃສ່ເລີຍເນາະ. ຕົວນີ້ຈະເປັນ iPhone X ເວີຊັນ16 ເນາະ. ດຽວເຮົາຈະລອງໃສ່ຊິມໃສ່ດູ. ບໍ່ຮູ້ວ່າຊິມໃຜ ຫຼືລອງຊິມນີ້ເບິ່ງ. ດຽວເຮົາຈະລອງໃສ່ຊິມເລີຍເນາະ. ໂອເຄ ມັນຈະເຕືອນເຂົ້າມາວ່າ ເຊື່ອມຕໍ່ໄດ້ເນາະ. ມັນຈະສາມາດຄືນຊິມເນາະ. ດຽວເຮົາຈະລອງໂທເບິ່ງ. ໂຕນີ້ມັນຈະສາມາດໂທໄດ້ເນາະ. ໂອເຄ ຂໍຈົບໄລຟ໌ເທົ່ານີ້ເນາະ.